ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວມາເລົ່າໃຫ້ທຸກຄົນຟັງອີກແລ້ວເນາະ. ຂ່າວນີ້ກໍຂ່າວໃໝ່ເນາະພີ່ນ້ອງເນາະ, ຂ່າວໃໝ່ກ່ຽວກັບການແຈ້ງການທາງສະຖານທູດລາວປະຈຳວໍຊິງຕັນ ດີຊີ ແຕ່ວ່າລາຍການຂອງເພິ່ນຈະເປັນແນວໃດນັ້ນ ແມ່ບ້ານຈະມາເລົ່າໃຫ້ທຸກຄົນຟັງ ແລະ ອີກຂ່າວໜຶ່ງກໍຄືກ່ຽວກັບການເດີນທາງຂອງພີ່ນ້ອງລາວເຮົາ ກ່ຽວກັບເລື່ອງວ່າກະເປົາເວລາເດີນທາງຈະໂຫຼດກະເປົາແບບໃດ ຈະສັ່ງກະເປົາແບບໃດ ແລະ ອັນສຸດທ້າຍກໍຄືການຝາກເງິນເມືອຍັງປະເທດລາວນັ້ນເອງເນາະພີ່ນ້ອງເນາະ. ແບບ MoneyGram ເນາະ. ແບບ MoneyGram ວ່າຈະເປັນແນວໃດເນາະ. ແຕ່ວ່າເນາະ ກ່ອນອື່ນໝົດເນາະ ສອງຄົນເຮົາຕ້ອງຂອບໃຈເນາະ ຂອບໃຈ ຂອບໃຈມາຍັງສະຖານທູດລາວປະຈຳວໍຊິງຕັນ ດີຊີ ແລະ ຜູ້ໃຫຍ່ໃຈດີທີ່ໃຫ້ຂໍ້ມູນເຮົາກ່ຽວກັບການແຈ້ງການຂອງສະຖານທູດລາວເຮົາເນາະ. ເພາະວ່າປັດຈຸບັນນີ້ທາງສະຖານທູດລາວປະຈຳວໍຊິງຕັນ ດີຊີ ເພິ່ນກະບໍ່ໄດ້ນິ່ງນອນໃຈກ່ຽວກັບຂ່າວທີ່ເປັນກະແສອອກມາໃນໂລກສັງຄົມອອນລາຍເນາະພີ່ນ້ອງເນາະ. ກໍຄືເພິ່ນກໍໄດ້ມີຄວາມເປັນຫ່ວງເປັນໃຍນຳປະຊາຊົນລາວເຮົາທີ່ຢູ່ສະຫະລັດອາເມລິກາ ຫຼືວ່າຢູ່ຕ່າງແດນ ຫຼືຢູ່ຕ່າງປະເທດນັ້ນເອງເນາະ. ເພາະສະນັ້ນ ມື້ນີ້ເພິ່ນກໍເລີຍມີແຈ້ງການອອກມາ ລົງວັນທີກໍຄືວັນທີ 20 ເດືອນ 1 ປີ 2026 ແມ່ບ້ານຈະມາອ່ານແຈ້ງການຈາກສະຖານທູດໃຫ້ທຸກຄົນໄດ້ຟັງເນາະພີ່ນ້ອງເນາະ. ຂໍອະນຸຍາດອ່ານຈາກໂທລະສັບເນາະ ເພາະວ່າເຮົາຫາກໍໄດ້ຂໍ້ມູນມາເນາະພີ່ນ້ອງ. ໂອເຄ. ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ວໍຊິງຕັນ ດີຊີ ເຖິງພົນລະເມືອງຕ່າງປະເທດ ແລະ ພີ່ນ້ອງຄົນເຊື້ອຊາດລາວທີ່ຮັກແພງ ເລື່ອງການຂໍວີຊາເດີນທາງເຂົ້າ ສປປ ລາວ. ອີງຕາມຂ່າວທີ່ເຜີຍແຜ່ສື່ສັງຄົມອອນລາຍຈຳນວນໜຶ່ງ ກ່ຽວກັບການປະຕິເສດບໍ່ໃຫ້ຂຶ້ນຍົນຂອງບາງສາຍການບິນທີ່ເກີດຂຶ້ນກັບພີ່ນ້ອງຄົນເຊື້ອຊາດລາວໃນຜ່ານມາ, ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໄດ້ຕິດຕາມ ແລະ ຮັບຊາບກ່ຽວກັບກໍລະນີທີ່ມີສາຍການບິນ ແລະ ເຈົ້າໜ້າທີ່ປະຈຳສະໜາມບິນ ປະຕິເສດບໍ່ໃຫ້ພີ່ນ້ອງຄົນເຊື້ອຊາດລາວເດີນທາງໄປ ສປປ ລາວ ຕາມທີ່ເປັນຂ່າວໃນສື່ສັງຄົມອອນລາຍທີ່ກຳລັງເປັນກະແສໃນປັດຈຸບັນນີ້, ຈົນເຮັດໃຫ້ພີ່ນ້ອງຄົນເຊື້ອຊາດລາວໄດ້ຕິດຕໍ່ມາຍັງສະຖານທູດເປັນຈຳນວນຫຼາຍ ເພື່ອສອບຖາມກ່ຽວກັບສາເຫດໃນການປະຕິເສດດັ່ງກ່າວ. ຕໍ່ບັນຫານີ້, ສະຖານທູດຂໍຢືນຢັນວ່າ ລັດຖະບານລາວຍັງຍຶດໝັ້ນນະໂຍບາຍເປີດກວ້າງຕ້ອນຮັບພົນລະເມືອງຕ່າງປະເທດ, ໂດຍສະເພາະພີ່ນ້ອງຄົນເຊື້ອຊາດລາວ ເດີນທາງເຂົ້າ ສປປ ລາວ ດັ່ງທີ່ປະຕິບັດຜ່ານມາ, ຊຶ່ງສາມາດຂໍວີຊາໄດ້ດ້ວຍຫຼາຍຊ່ອງທາງຄື: ໜຶ່ງ, ສາມາດຂໍວີຊາກັບສະຖານທູດລາວທີ່ນະຄອນຫຼວງວໍຊິງຕັນ ດີຊີ ປົກກະຕິ, ໂດຍສາມາດເຂົ້າຂໍວີຊາແບບເຊິ່ງໜ້າ ກໍຄື in person ຫຼື ຜ່ານໄປສະນີ mail postal ມາຍັງສະຖານທູດຕາມທີ່ຢູ່ 222 Street New NW Washington DC 2008 ເນາະ. ຂໍ້ສອງ, ສາມາດຂໍວີຊາກັບດ່ານສາກົນ ກໍຄື Visa on Arrival ທີ່ມີການໃຫ້ບໍລິການເມື່ອເດີນທາງໄປເຖິງ, ໂດຍສາມາດຍື່ນຂໍວີຊາກັບໜ່ວຍງານກົງສຸນທີ່ໃຫ້ບໍລິການຢູ່ສະຖານທີ່ນັ້ນໆ. ສາມ, ສາມາດຍື່ນຂໍວີຊາອອນລາຍ ຫຼື e-Visa ຜ່ານລິ້ງທາງການ laoevisa.gov.la/info ຊຶ່ງທ່ານສາມາດດຳເນີນການໄດ້ດ້ວຍຕົນເອງກ່ອນຈະເດີນທາງ ຊ້າສຸດ 2 ອາທິດ ແລະ ປະຕິບັດຄຳແນະນຳໃນເວັບໄຊ. ມາຮອດປັດຈຸບັນ, ສະຖານທູດຂໍຢືນຢັນຕື່ມວ່າ ສະຖານທູດຍັງບໍ່ໄດ້ຮັບແຈ້ງການໃດໆຈາກປະເທດເຈົ້າພາບ ກໍຄືສະຫະລັດອາເມລິກາ ຫຼື ສາຍການບິນໃດທີ່ແນະນຳວ່າ ໃຫ້ເອົາວີຊານຳສະຖານທູດລາວທີ່ວໍຊິງຕັນ ດີຊີ ກ່ອນການເດີນທາງ ຫຼື ຂຶ້ນຍົນ. ການເກີດເຫດການກັບພີ່ນ້ອງຄົນເຊື້ອຊາດລາວທີ່ຖືກປະຕິເສດບໍ່ໃຫ້ຂຶ້ນຍົນນັ້ນ ອາດຈະແມ່ນຄວາມຮູ້ເທົ່າບໍ່ເຖິງການຂອງບາງສາຍການບິນ ທີ່ມີຄວາມເປັນຫ່ວງວ່າລັດຖະບານລາວຈະບໍ່ໃຫ້ເຂົ້າປະເທດ, ແຕ່ໃນຄວາມເປັນຈິງ ລັດຖະບານລາວບໍ່ມີການປ່ຽນແປງນະໂຍບາຍໃດໆເທື່ອ. ຍັງເປີດກວ້າງຕ້ອນຮັບພົນລະເມືອງຂອງທຸກປະເທດ, ລວມທັງພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກທ່ານເພື່ອຊາບຕາມທາງຄວນດ້ວຍ. ລົງນາມ ນະຄອນຫຼວງວໍຊິງຕັນ ດີຊີ ວັນທີ 20 ມັງກອນ ປີ 2026 ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ທີ່ວໍຊິງຕັນ ດີຊີ ເນາະ. ເນາະ ພີ່ນ້ອງ, ອັນນີ້ກະແມ່ນແຈ້ງການຈາກສະຖານທູດລາວປະຈຳນະຄອນຫຼວງວໍຊິງຕັນ ດີຊີ ເຊິ່ງເພິ່ນກະບໍ່ໄດ້ນິ່ງນອນໃຈກັບພີ່ນ້ອງລາວເຮົາທີ່ໄດ້ຮັບຜົນກະທົບຈາກການເດີນທາງ ຫຼືວ່າເວລາເຮົາໄປແຈ້ງປີ້ນັ້ນເອງເນາະ ພີ່ນ້ອງ. ອັນນີ້ມັນແມ່ນຄວາມຜິດພາດຂອງສາຍການບິນເນາະ ແລ້ວຄວາມຜິດພາດຂອງພະນັກງານເຊັກອິນ ຫຼືວ່າພະນັກງານຂອງສາຍການບິນທີ່ເຂົາເຈົ້າບໍ່ໄດ້ມີຄວາມເຂົ້າໃຈວ່າເຮົາ ຄົນລາວເຮົາ ຄົນເຊື້ອຊາດລາວເຮົາ ບໍ່ແມ່ນແຕ່ວ່າເຊື້ອຊາດລາວເຮົາ ຫຼືວ່າຄົນຕ່າງປະເທດເນາະ ທີ່ຈະເດີນທາງເຂົ້າໄປຍັງປະເທດລາວເຮົານັ້ນ ສາມາດຂໍວີຊາກັບດ່ານໄດ້. ອັນນີ້ແມ່ນຂໍ້ຜິດພາດຂອງສາຍການບິນ, ແຕ່ວ່າທາງ ສປປ ລາວເຮົາຍັງດຳເນີນການປົກກະຕິ, ຍັງໃຫ້ການບໍລິການເລື່ອງຂໍວີຊາກັບດ່ານໄດ້ເນາະ ພີ່ນ້ອງເນາະ. ກໍຄືມື້ນີ້ເຮົາກໍໄດ້ເຫັນຄລິບເນາະ, ເຫັນຄລິບຂອງບາງຄົນເຂົາເຈົ້າອອກມາວ່າ ໂອ້ ເດີນທາງດ້ວຍສາຍການບິນທີ່ເຂົາເຈົ້າປະສົບບັນຫາ. ອັນນີ້ເຂົາເຈົ້າກໍໄດ້ຄອມເມັນມາຢູ່ກ້ອງຄອມເມັນ. ຖ້າຫາກວ່າຜູ້ໃດຢາກຮູ້ວ່າລາຍລະອຽດເປັນແນວໃດ ກໍໄປເບິ່ງຄລິບຍ້ອນຫຼັງຂອງເຮົາເນາະ ທີ່ເຮົາອອກໄປມື້ວານນີ້. ໄປເບິ່ງຄອມເມັນຂອງແຕ່ລະຄົນທີ່ເຂົາເຈົ້າຄອມເມັນເຂົ້າມາ. ຫຼັງຈາກນັ້ນ ເຮົາຈະໄດ້ມີແນວທາງວ່າ ສິ່ງທີ່ຫຼາຍໆຄົນປະສົບພົບພໍ້ນັ້ນ ມັນເກີດຫຍັງຂຶ້ນແດ່. ບາງຄົນກໍຢາກມີອາລົມທີ່ຄອມເມັນເຂົ້າມາຖາມ ຢາກຮູ້ວ່າຄົນທີ່ເຂົາເຈົ້າປະສົບບັນຫານັ້ນ ມັນແມ່ນແອລາຍໃດ ສາຍການບິນໃດ. ເຮົາກໍພະຍາຍາມຕິດຕໍ່ຫາຜູ້ທີ່ເພິ່ນປະສົບບັນຫາເນາະ, ແຕ່ວ່າເພິ່ນບໍ່ໄດ້ຕອບຄອມເມັນ, ເພິ່ນບໍ່ໄດ້ຕອບຂໍ້ຄວາມເຮົາທີ່ເຮົາລີບເມສເສດໄວ້, ເພິ່ນບໍ່ໄດ້ຕອບ. ມີແຕ່ວ່າເຮົາກະ ສິ່ງທີ່ມັນຜ່ານໄປແລ້ວ ຖືວ່າມັນເປັນບົດຮຽນເນາະ. ສິ່ງທີ່ເຮົາໄດ້ຍິນນະມື້ນີ້ ທີ່ເຮົາໄດ້ເຫັນເຫດການທີ່ມັນເກີດຂຶ້ນນະມື້ນີ້ ໜ້າທີ່ຂອງເຮົາກໍຄື ເຮົາຕ້ອງໄດ້ໄປຄົ້ນຄວ້າຕື່ມ ໄປຊອກຕື່ມເນາະວ່າ ສິ່ງທີ່ມັນເກີດຂຶ້ນນັ້ນ ມັນແມ່ນຄວາມຈິງຫຼືບໍ່ເນາະ. ເພາະວ່າກໍລະນີແບບນີ້ມັນເກີດຂຶ້ນກັບແຕ່ລະຄົນບໍ່ຄືກັນ, ແຕ່ລະສາຍການບິນກໍບໍ່ຄືກັນ. ດັ່ງທີ່ທາງສະຖານທູດເພິ່ນແຈ້ງອອກມາເນາະ, ອັນນີ້ບໍ່ໄດ້ກ່ຽວກັບທາງສະຖານທູດຂອງເຮົາເນາະພີ່ນ້ອງ, ບໍ່ໄດ້ກ່ຽວກັບທາງສະຖານທູດລາວ, ບໍ່ໄດ້ກ່ຽວກັບກະຊວງການຕ່າງປະເທດລາວທີ່ປະຕິເສດ. ອັນນີ້ແມ່ນສາຍການບິນເພິ່ນປະຕິເສດເນາະ. ແມ່ນໆ. ແລ້ວບາງຄົນບໍ່ເຂົ້າໃຈວ່າ ໂອ້ ຂ້ອຍໄປຮອດລາວ ຂ້ອຍກະຂໍວີຊາຢູ່ທາງຂົວມິດຕະພາບກະໄດ້, ຂ້ອຍເຂົ້າເມືອງໄທ ແລ້ວກະຂ້າມມາຝັ່ງລາວ ຢູ່ຂົວມິດຕະພາບ ເຂົາກະໃຫ້ໄດ້ເນາະ. ອັນນີ້ສິ່ງທີ່ມັນເກີດຂຶ້ນ ແມ່ນມັນເກີດຂຶ້ນຢູ່ສະຫະລັດອາເມລິກາ, ມັນເກີດຂຶ້ນກັບສາຍການບິນບາງສາຍການບິນທີ່ມັນເກີດຂຶ້ນຢູ່ນີ້, ບາງແອລາຍເນາະ ທີ່ເຂົາເຈົ້າປະຕິເສດບໍ່ໃຫ້ຄົນລາວຂຶ້ນຍົນ ເນື່ອງຈາກວ່າຕ້ອງຂໍວີຊາກ່ອນເນາະ. ອັນນີ້ແມ່ນເຮົາອະທິບາຍໃຫ້ລະອຽດເນາະພີ່ນ້ອງ, ເຮົາບໍ່ຕ້ອງສັບສົນ ແລ້ວກໍບໍ່ຕ້ອງງົງ. ອັນນີ້ມັນເກີດຂຶ້ນຢູ່ສະຫະລັດອາເມລິກາ, ມັນເກີດຂຶ້ນກັບບາງແອລາຍທີ່ຕ້ອງການໃຫ້ຜູ້ໂດຍສານທີ່ຈະເດີນທາງໄປຍັງປະເທດລາວນັ້ນ ທີ່ມີການປະຕິເສດວ່າຕ້ອງຂໍວີຊາລາວກ່ອນ. ບໍ່ແມ່ນແຕ່ວ່າພົນລະເມືອງລາວ ຫຼືວ່າປະຊາຊົນລາວ, ຖ້າຫາກວ່າແອລາຍນັ້ນເຂົາເຈົ້າປະຕິເສດຄົນທີ່ຈະເຂົ້າປະເທດລາວ, ສະແດງວ່າເຂົາຕ້ອງປະຕິເສດເບິດ, ຄົນໃດທີ່ຈະໄປປະເທດລາວຕ້ອງເອົາວີຊາກ່ອນ. ບໍ່ແມ່ນສະເພາະແຕ່ແມ່ນຄົນລາວດອກເນາະພີ່ນ້ອງເນາະ. ອັນນີ້ມັນແມ່ນກົດຂອງແອລາຍ, ບາງທີແອລາຍເຂົາອາດຈະຕ້ອງໄປຮຽນຮູ້ຕື່ມວ່າ ປະເທດລາວເຮົານັ້ນສາມາດເອົາວີຊາກັບດ່ານໄດ້. ບັດນີ້ອັນທີສອງ ເຮົາກໍຈະມີຄລິບມາໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ເຮົາກໍຕ້ອງຂອບໃຈນຳເຈົ້າຂອງຄລິບ ແມ່ນໆ ທີ່ເພິ່ນເອົາມາແຊປະສົບການໃນການເດີນທາງ ຄືຊິແມ່ນເພິ່ນເດີນທາງມື້ວານນີ້ເນາະ ແມ່ນໆ ເພາະວ່າເຮົາເຫັນຄລິບໃໝ່ໆເນາະ ເຫັນຄລິບຢູ່ໃນເຟສບຸກທີ່ເພິ່ນເອົາອອກມາແບ່ງປັນຂໍ້ມູນປະສົບການຂອງເພິ່ນທີ່ມາຊ່ອຍເຫຼືອພີ່ນ້ອງລາວເຮົາ ກ່ຽວກັບການເດີນທາງເລື່ອງກະເປົາເນາະ. ແມ່ນ. ປັດຈຸບັນນີ້ມັນກໍມີການປ່ຽນແປງອີກແລ້ວເລື່ອງກະເປົາເນາະ. ແມ່ນ. ເຮົາກໍຫາກໍໄປມານີ້ ແມ່ນ ມັນກໍຄືວ່າຍັງຄືເກົ່າ ແຕ່ວ່າປັດຈຸບັນນີ້ ນະ ມື້ນີ້ມັນມີການປ່ຽນແປງ ແມ່ນ ກໍຄືການກະເປົາແຄຣີອອນເນາະ. ເພິ່ນບອກວ່າເວລາເຮົາເດີນທາງ ກະເປົາແຄຣີອອນ ຖ້າຫາກວ່າເຮົາເອົາແບັກແພັກ ແບັກແພັກໜ່ວຍໃຫຍ່ເນາະ ເຂົາເຈົ້າຈະນັບເປັນແຄຣີອອນ. ເຮົາມີແຄຣີອອນໜ່ວຍໜຶ່ງ ແລະ ມີແບັກແພັກ ອັນນັ້ນເຮົາເປັນແຄຣີອອນສອງໜ່ວຍ ເຂົາບໍ່ອະນຸຍາດ. ແມ່ນ. ເພາະສະນັ້ນ ກະເປົາແຄຣີອອນນັ້ນ ເຂົາຈະຕ້ອງໃຫ້ເຮົາເຊັກອິນ. ເວລາເຊັກອິນ ມັນຕ້ອງເປັນ ເຂົາຮ້ອງ excess baggage ກໍຄືເປັນກະເປົາທີ່ເປັນສ່ວນເກີນ ແລ້ວສ່ວນເກີນນັ້ນເກີນຈາກແອລາຍທີ່ເຂົາເຈົ້າກຳນົດໃຫ້ ກໍຄືສົມມຸດວ່າ ຄືສາວນີ້ລາວໄປນຳສາຍການບິນກາຕາແອເວເນາະພີ່ນ້ອງ. ສາຍການບິນກາຕາແອເວ ເຮົາກໍເຄີຍເດີນທາງເມື່ອກ່ອນເນາະ ເຂົາເຈົ້າຈະສັ່ງກະເປົາແຄຣີອອນກັບແບັກແພັກໃສ່ນຳກັນບໍ່ໃຫ້ເກີນ 10 ກິໂລ. ແຕ່ມາມື້ນີ້ ປັດຈຸບັນນີ້ເຂົາເຈົ້າປ່ຽນແປງເນາະ ສາຍການບິນກາຕາເນາະ. ບັດນີ້ກະເປົາແຄຣີອອນກັບແບັກແພັກ ເຂົາໃຫ້ແຍກ. ປັດຈຸບັນເຂົາເຈົ້າໃຫ້ສັ່ງລວມກັນ ແຕ່ບໍ່ໃຫ້ເກີນ 10 ກິໂລ. ແຕ່ມາມື້ນີ້ທີ່ສາວນີ້ລາວເດີນທາງ ລາວບອກວ່າຕ້ອງໄດ້ແຍກ ເພາະວ່າແຄຣີອອນກັບແບັກແພັກ ເຂົາເຈົ້າຈະໄລ່ເປັນສອງໜ່ວຍເນາະ. ເຈົ້າຊິເອົາໜ່ວຍໃດໜ່ວຍໜຶ່ງກໍໄດ້. ແລ້ວກະເປົາເດີນທາງ ຖ້າຫາກວ່າເຮົາມີແຄຣີອອນ ແລະ ເຮົາມີກະເປົານ້ອຍໆ ເຂົາຮ້ອງວ່າ personal bag ຫັ້ນໄດ້ເນາະ ແຕ່ບໍ່ໃຫ້ໃຫຍ່. ເຂົ້າໃຈນຳກັນເນາະພີ່ນ້ອງເນາະ. ແລ້ວເຮົາກໍໄປເບິ່ງຄລິບເນາະ ເພື່ອຄວາມແນ່ນອນ ເພື່ອຄວາມລະອຽດ. ສະບາຍດີທຸກຄົນ, ຕອນນີ້ເຮົາມາຮອດສະໜາມບິນໄທແລ້ວ. ສຳລັບຄົນທີ່ຍັງບໍ່ຮູ້ ຊ່ອຍແຊໄປບອກກັນແດ່ເດີ. ສາຍການບິນກາຕາໂຕນີ້ນີ້ ເຂົາໃຫ້ two carry on ນີ້ໝາຍເຖິງວ່າແບັກແພັກກັບເຂົາເປັນແຄຣີອອນຄືກັນເດີ. ສຳລັບຜູ້ໃດທີ່ວ່າຍັງບໍ່ຮູ້ ຖ້າພວກເຈົ້າມີແບັກແພັກລະ ບໍ່ໃຫ້ມີແຄຣີອອນອີກ ເພາະວ່າແບັກແພັກເຂົາໄລ່ເປັນແຄຣີອອນຄືກັນ. ໂອເຄ ຖ້າເປັນກະເປົາພາຍໄດ້ ເປັນກະເປົາພາຍຕິດໂຕໄດ້ ເປັນກະເປົາແບບຂອງແມ່ຍິງນີ້ໄດ້ ເປັນຜູ້ຊາຍເປັນກະເປົາພາຍກໍໄດ້ ແຕ່ວ່າບໍ່ໃຫ້ເປັນແບັກແພັກ. ຖ້າມີແບັກແພັກລະບໍ່ໃຫ້ມີແຄຣີອອນ ຖ້າມີແຄຣີອອນລະກໍໃຫ້ແມ່ນບໍ່ໃຫ້ມີແບັກແພັກເດີທຸກຄົນ. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບເນາະ ລາວກໍໄດ້ອະທິບາຍລະອຽດ ແຕ່ວ່າທຸກຄົນຢ່າໄປງົງເດີພີ່ນ້ອງ. ແຄຣີອອນທີ່ເຮົາເອົາກະເປົາລາກລໍ້ນັ້ນເນາະ ຖ້າຫາກວ່າເຮົາເອົາກະເປົານັ້ນແລ້ວ ເຮົາຈະເອົາແບັກແພັກບໍ່ໄດ້. ຄັນເຮົາຊິເອົາແບັກແພັກ ເຮົາກໍເອົາກະເປົາລາກບໍ່ໄດ້. ແຕ່ວ່າກະເປົານ້ອຍໆ ຄືຂອງຜູ້ຍິງນະເອົາໄດ້ ຜູ້ຊາຍກໍພາຍໄດ້ ແຕ່ກໍຕ້ອງໜ່ວຍນ້ອຍເນາະ. ໂອເຄ ຕ້ອງເຂົ້າໃຈເນາະ ເພາະວ່າທຸກສາຍການບິນ ທຸກມື້ນີ້ມັນປ່ຽນແປງ. ແມ່ນ. ແລ້ວຍັງອີກອັນໜຶ່ງບັດນີ້ ອັນທີສາມ ຝາກເງິນ MoneyGram ໄປໃຫ້ພີ່ນ້ອງລາວຢູ່ປະເທດລາວເນາະ. ເພາະວ່າດຽວນີ້ Big Beautiful Bill ຂອງ President Trump ມັນກະ effect ແລ້ວ ມັນກະນຳໃຊ້ໄດ້ລະ ເດືອນ 1 ເລີ່ມເດືອນ 1 ນີ້ລະ. ມື້ນີ້ເຮົາກໍໄປ Walmart ໄປຝາກເງິນໃຫ້ພີ່ນ້ອງ ເຮົາກໍເລີຍຮູ້ວ່າດຽວນີ້ຄັນສົມມຸດເຈົ້າຝາກເງິນສົດ ເຂົາເຈົ້າຊິໄລ່ 1% ຂອງເງິນສົດ. ບັດນີ້ຄັນເຈົ້າໃຊ້ເງິນແບບຄອດ ເດບິດຄອດເນາະ ເຂົາເຈົ້າຊິບໍ່ໄດ້ໄລ່ ເລີ່ມບໍ່ໄລ່ເພີ່ມອີກເປີເຊັນໜຶ່ງ. ທຸກສິ່ງທຸກຢ່າງດຽວນີ້ເຂົາເຈົ້າຕິດໃສ່ປ້າຍວ່າ international ຝາກເງິນໄປຕ່າງປະເທດເນາະ ຈະເລີ່ມແຕ່ 3 ໂດລາເລີ່ມຕົ້ນ. ແມ່ນ. ແຕ່ມັນຄືຈຳນວນຂອງເຈົ້າວ່າຈະຝາກຈັກຮ້ອຍຈັກພັນ ອັນນັ້ນເຂົາເຈົ້າຊິຄິດໄລ່ຕ່າງຫາກ. ແຕ່ວ່າເຂົາເຈົ້າບອກວ່າມີແຕ່ພຽງເລີ່ມຕົ້ນເທົ່ານັ້ນ 3 ໂດລາ. ແມ່ນ ເລີ່ມຝາກຕ່ຳສຸດແມ່ນ 3 ດອນ. ແມ່ນ. ແມ່ນເນາະ ແຕ່ວ່າເຂົາເຈົ້າຈະຫັກເອົາ 1% ຄືສົມມຸດວ່າເຮົາຝາກ ເງິນສົດ ເງິນສົດເນາະ ເຂົາເຈົ້າຈະຫັກເປັນເປີເຊັນເນາະພີ່ນ້ອງ. ອັນນີ້ແມ່ນເຮົາໄປຝາກ ເຮົາກໍຄິດໄລ່ເນາະວ່າ 1% ມັນຊິຕົກຢູ່ເທົ່າໃດ. ແມ່ນ. ຕອນນີ້ສະເພາະຂ່າວນີ້ ເຮົາກໍໄດ້ມາອະທິບາຍໃຫ້ທຸກຄົນໄດ້ຟັງລະອຽດເນາະ ຈາກທີ່ມັນເປັນກະແສຜ່ານມາ ທຸກຄົນກໍມີຄວາມສັບສົນ, ບາງຄົນວ່າຕ້ອງເອົາວີຊາກ່ອນ, ບໍ່ເອົາວີຊາກ່ອນ. ອັນນີ້ແມ່ນຢ້ຳອີກເທື່ອໜຶ່ງ, ມັນຂຶ້ນກັບແຕ່ລະແອລາຍບໍ່ຄືກັນ. ເພາະສະນັ້ນ ກ່ອນເຮົາຈະເດີນທາງ ເຮົາຕ້ອງໄດ້ສຳຫຼວດກ່ອນ. ແຕ່ວ່າສິ່ງສຳຄັນທີ່ສຸດ ເຮົາຕ້ອງເບິ່ງກ່ອນວ່າແອລາຍທີ່ເຮົາຈະໄປນັ້ນເນາະ ວ່າເຂົາເຈົ້າຕ້ອງການໃຫ້ເຮົາເອົາວີຊາກ່ອນບໍ່ເນາະ. ແປວ່າ do your homework ເນາະ, do your homework ກໍໝາຍຄວາມວ່າ ກວດເບິ່ງ ສອບຖາມເບິ່ງລາຍລະອຽດຄັກແນ່ແຕ່ລະແອລາຍ ກ່ອນເຮົາຊິເອົາຫຍັງໄປເນາະ. ເຮົາຕ້ອງສຶກສາດ້ວຍຕົວເອງ. ແມ່ນ. ເຮົາຊິຟັງຜູ້ນັ້ນຜູ້ນີ້ເວົ້າ ມັນບໍ່ໄດ້ລະ, ເຮົາຕ້ອງໄດ້ໂທໄປຖາມເຈົ້າຂອງ ແບບຜູ້ເອເຈນຊີຂາຍ ຂາຍປີ້ຍົນ ປີ້ຍົນໃຫ້ເຮົາ ຫຼືວ່າຕອນບຸກອອນລາຍຈັ່ງຊີ້ ເຮົາກໍຕ້ອງອ່ານຄັກໆແນ່ໄດ້ວ່າເຂົາເຈົ້າປ່ຽນແປງຫຍັງແດ່. ບໍ່ແມ່ນຊິໄປເຈີຮອດບັນຫາແລ້ວຕິຫັ້ນຕິນີ້ ມັນບໍ່ແມ່ນພີ່ນ້ອງ. ເຮົາກໍຕ້ອງຂຶ້ນຢູ່ນຳຕົວເຮົາເອງ, ເຮົາຕ້ອງສຶກສາດ້ວຍຕົວເອງເນາະ. ໂອເຄເນາະ, ເອົາໄວ້ມີຫຍັງປ່ຽນແປງໃນຮອບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ, ບາຍບາຍ. ບາຍບາຍ.